ມື້ນີ້ມາພໍ້ກັນຢູ່ທີ່ປາກເຊເນາະ. ສາວຕີບເຂົ້າມາໃນເມືອງ ມີໂອກາດຊິໄດ້ເຂົ້າມາຊື້ອັນນັ້ນພີ່ນ້ອງ ຊື້ໂທລະສັບໃຫ້ນ້ອງແກ້ວເນາະ. ນ້ອງແກ້ວກໍຄືຫຼານສາວຕີບແຫຼະ ທີ່ຢູ່ນຳພີ່ນ້ອງ. ເພິ່ນຢາກໄດ້ໂທລະສັບໃໝ່ ໂທລະສັບເພິ່ນມັນແຕກ. ພໍດີວ່າສາວຕີບເຂົ້າມາໃນເມືອງເລີຍເນາະ ກໍຊິມາຊື້ໂທລະສັບຢູ່ສູນໂອບໂປພີ່ນ້ອງ. ບໍ່ຮູ້ວ່າຊິໄດ້ລຸ້ນໃດເນາະ ເງິນເນາະ ງົບບໍ່ຫຼາຍພີ່ນ້ອງ ງົບປະມານລ້ານປາຍນີ້ເນາະ. ດຽວຊິໄປເບິ່ງໂທລະສັບ ຄັນບໍ່ພໍ້ກໍໜ້າຈະແມ່ນສາວຕີບແຫຼະ ເປັນຄົນເຕີມໃສ່ໃຫ້ເນາະພີ່ນ້ອງ. ມື້ນີ້ມາກັບໝູ່ເຮົາສອງຄົນ. ໄປ ດຽວເຮົາເຂົ້າໄປເບິ່ງໂທລະສັບ. ຖ່າຍເລີຍບໍ່? ບໍ່. ເບິ່ງລາຄາ ໂອບໂປ ຕົວນີ້ສິນຄ້າມາໃໝ່ ໂອບໂປຕົວນີ້ ດຽວນີ້ບໍ່? ໂດຍ ແມ່ນ ໃຊ້ເອງບໍ່ ຫຼືວ່າຊື້? ໄຟຟ້າທົ່ວໄປກໍໄດ້ ລຸ້ນຊັ້ນລາຄາລ້ານປາຍ. ໂດຍ ຕົວນີ້ລຸ້ນລ້ານແປດ ຕົວນີ້ມັນມີຕິດກັນແຕກຟຣີຕະຫຼອດການໃຊ້ງານເລີຍ ແລ້ວກໍດີດກັນລືມ ແລ້ວໜ້າຈໍເພິ່ນຕິດຈີເມວ. ມັນມີສອງສີຫວາ? ໂດຍ ແມ່ນ. ງາມຢູ່ບໍ່ທຸກຄົນ? ລຸ້ນອີ່ຫຍັງເກາະ ຣຽວມີບໍ່? ໂດຍ ຣຽວມີໂນດ 60 X. ຕົວນີ້ໂອບໂປ ໂອບໂປເລີ່ມຕົ້ນແມ່ນ 2,499,000. ຖ້າຕົວຣຽວມີແບຣນດຽວກັນ ເພິ່ນມີຢູ່ຊ່ຳ 2,200,000 ກວ່າ. ເຄື່ອງຕົວນີ້ມັນແກ່ ສີນີ້ງາມຢູ່ບໍ່? ຜູ້ຍິງຫຼືຜູ້ຊາຍໃຊ້ເດ້? ຜູ້ຍິງ. ໂດຍ ຜູ້ຍິງສີຂຽວນີ້ງາມ. ຄັນວ່າບໍ່ມັກ ເບື່ອໄວ ບໍ່ມັກກໍແມ່ນເປັນສີດຳ. ສີດຳ. ເອົາສີດຳ. ສີດຳເນາະ. ໃຫ້ຕັ້ງຫຍັງໃຫ້ເພິ່ນແດ່ເດ້ ຫຼືວ່າມີແຕ່ໂຫຼດປະໄວ້ ແລ້ວກໍມາຕິດຕັ້ງເອງບໍ? ຢູ່ນີ້ກໍຂາຍຊິມນຳຢູ່ບໍ່? ໂດຍ ມີ ມີ. ຢາກໃຫ້ໃສ່ຊິມແລ້ວກໍຕັ້ງເນັດຫຍັງເລີຍໄດ້ບໍ່? ໂອ້ ໂດຍ ໄດ້ ໄດ້. ຊິມລົງທະບຽນແລ້ວຫັ້ນ ຊິມ 150,000 ບໍ່ຕ້ອງໃຊ້ສຳມະໂນອີ່ຫຍັງເລີຍ. ໜ້າຈະລຸ້ນນີ້ເນາະພີ່ນ້ອງ. ລາຄາລ້ານເທົ່າໃດກໍ? 1,899,000. 1,800,000 99. ກໍປະມານ 3,000 ເນາະ 3,000 ກວ່າ. ແມ່ນ ປະມານນັ້ນ. ຊື້ໃຫ້ເດັກນ້ອຍເນາະພີ່ນ້ອງ ໄປຫຼິ້ນເກມບໍ່ ຫຼືວ່າອີ່ຫຍັງນີ້ແຫຼະ. ອັນນີ້ຄືລາຄາລຸ້ນໂອບໂປພີ່ນ້ອງ ລາຄາເລີ່ມຕົ້ນ 2 ລ້ານປາຍເນາະ. 499. 2,499,000. ຕົວນີ້ເດ້ ໜ້າຈະໄດ້ຕັ້ງແຕ່ຣຽວມີ ບໍ່ພໍ ບໍ່ພໍ. ດຽວພາມາເບິ່ງເບື້ອງນີ້ເດີພີ່ນ້ອງ. ອັນນີ້ຄືລຸ້ນຣຽວມີ 2,799,000. ອັນນີ້ກໍຈະເປັນໜ້າຮ້ານເພິ່ນເນາະ ສູນເຈເຄໂມບາຍພີ່ນ້ອງ. ເຂົ້າມາ ໝູ່ພາມາຊື້ ດຽວໃຫ້ເພິ່ນຕິດຕັ້ງໂຫຼດແອັບບໍ່ ຫຼືວ່າອີ່ຫຍັງໃຫ້. ຜົມເລີຍເນາະພີ່ນ້ອງ. ມີກ່ອງ ແລ້ວກະມີກັນແຕກ. ໂດຍ ແມ່ນ ມີກັນແຕກແຖມໃຫ້ ມີເຄສແຖມໃຫ້ ແລ້ວກະມີ ແຖມເຄສອີກ. ໂດຍ ແລ້ວກະມີເປັນຂາຕັ້ງ ແລ້ວກະມີເປັນຈອກກິນກາເຟ. ວ້າວ ແຖມຫຼາຍຢ່າງເນາະ. ໂດຍ ຈອກງາມອີ່ຫຼີ ແຖມຈອກນຳພີ່ນ້ອງ. ກະຕົວເຄື່ອງຮັບປະກັນ 1 ປີເດີ. ແລ້ວກະຮັບປະກັນ ຖ້າເພິ່ນຫຼິ້ນໄປລືມລະຫັດໜ້າຈໍ ເພິ່ນຕິດຈີເມວ ຕົວນີ້ເຮົາກົດໃຫ້ຟຣີເລີຍ. ໂດຍ ບໍ່ໄດ້ເສຍຄ່າໃຊ້ຈ່າຍ. ຮັບປະກັນ 1 ປີພຸ້ນ. ສາມາດມາຕິດຟຣີໄດ້ຕະຫຼອດການໃຊ້ງານເລີຍ. ວ້າວ ວັນທີ 15 ທຸກເດືອນເລີຍ. ໂດຍ ຍັງຊິໄດ້ທ່ຽວຕະຫຼອດຢູ່ ສະດວກສະບາຍເນາະພີ່ນ້ອງ ເພິ່ນຮັບປະກັນໃຫ້ 1 ປີ. ຄົບທຸກຢ່າງເລີຍ. ອ້າວ ມີອັນນີ້ ຫຍັງກໍເພິ່ນ ຕົວນີ້ເປັນຂາຕັ້ງ ຂາຕັ້ງກ້ອງ ແລ້ວກໍຈອກ ແລ້ວກໍອັນນັ້ນ ສາຍຫູຟັງເນາະ. ເບິ່ງຊີຣີຫຍັງຊີ້ກະ ອໍ ສະບາຍເລີຍ. ວ້າວ ຕັ້ງໂທລະສັບເນາະ ຈອກໜ້າຮັກຂະໜາດເນາະ. ກິນກາເຟຍາມເຊົ້າ. ດຽວຖ້າເພິ່ນຕັ້ງໃຫ້ພີ່ນ້ອງ. ຕອນນີ້ໄລ່ໂທລະສັບເດີພີ່ນ້ອງ ດຽວໃຫ້ເພິ່ນຄິດເງິນໃຫ້ເນາະ ຄິດເທົ່າໃດ? ເພິ່ນຢູ່ 2,169,000 ເນາະ ສິ່ງທີ່ເຮັດຈັ່ງໃດ? 2,169,000. 169,000 ອັນນີ້ເຮົາຢາກເບິ່ງເດີ ກະເປົາເປ້ເດີ. ຄັນແຕກເຮົາເອົາໃສ່ໃນນີ້. ຂອງແຖມເພິ່ນພີ່ນ້ອງ ມີທັງຈອກ ແລ້ວກະ ອາວີເນາະ. ຍາມສະຕີບຂີ່ລົດມາ. ແຖມຮັບປະກັນອີກ 1 ປີພີ່ນ້ອງ ຊິໄດ້ທ່ຽວມາຕິດກັນແຕກເລີຍຢູ່ແລ້ວແນວນີ້. ເດືອນລະເທື່ອ. ໄດ້ແລ້ວ. ເດືອນລະ ຢ່າລືມເດີ ມີສ່ວນຫຼຸດໃຫ້ນຳ ເດີ ມີປະກັນມາ. ແລ້ວຊິເຮືອນສະໄພເພິ່ນມາແລ້ວ ດີໃຈແລ້ວນີ້. ດີໃຈແລ້ວເນາະ ເຊີໄພ ຖືກເຊີໄພເດ້. ຊື້ສີເຫຼືອງໃສ່ ໃສ່ຂະໜົມ ໃສ່ມັນຍາກ ຄືເກົ່າ ອີກຄ່າເຮັດໃຫ້. ແຕ່ວ່າອັນນັ້ນເດ້ເນາະ ແຕ່ວ່າບໍ່ໄດ້ຕັ້ງເວັບຕະຫຼາດ. ໂດຍ ແຕ່ຍັງບໍ່ທັນມີເດີ. ດຽວເຮົາມາຕັ້ງເອງກໍໄດ້. ມາກໍຊື້ບັດຊື້ເອງ. ຫາເງິນກ່ອນເພິ່ນພີ່ນ້ອງ ແລ້ວກໍດຽວໂທລະສັບ. ແມ່ຄ້າກັບລູກຄ້າບໍ່ໄດ້ສັ່ງ. ໃຊ່. ໄປພີ່ນ້ອງ ຕອນນີ້ກໍໄດ້ເປັນທີ່ຮຽບຮ້ອຍແລ້ວເດີ ສາວຕີບມາຊື້ໂທລະສັບໃຫ້ຫຼານເນາະ ກັບໂມງນີ້ ມູນຄ່າໂທລະສັບກໍປະມານ 2,169,000 ພີ່ນ້ອງ. ດຽວຊິເອົາເມືອເຊີໄພເພິ່ນມື້ແລງເນາະ ເພິ່ນຄືຊິດີໃຈ ເພາະວ່າເພິ່ນຢາກໄດ້ແຕ່ດົນແລ້ວ ເພິ່ນລົງທຶນແບບວ່າໄປເກັບກາເຟກັບນ້າບ່າວເນາະ ຢູ່ປາກຊ່ອງ ເງິນເພິ່ນບໍ່ພໍ ພໍດີສາວຕີບກໍເຕີມໃສ່ໃຫ້ພີ່ນ້ອງ ກໍເລີຍມາຊື້ໃຫ້ເພິ່ນເນາະມື້ນີ້. ໄປ ດຽວເຮົາຊິພາກັນເມືອເລີຍເດີພີ່ນ້ອງ ໄປ. ພີ່ນ້ອງ ຕັດພາບຕອນນີ້ມາຮອດບ້ານແລ້ວເດີ ຂີ່ລົດຂ້າມຂົວເນາະ ຕາເວັນຕົກພູພີ່ນ້ອງ. ໄປ ດຽວໄປຮອດເຮືອນ ດຽວຊິຖ່າຍຄລິບໄປອີກພີ່ນ້ອງ. ແຕ່ນີ້ກໍມາຮອດເຮືອນແລ້ວພີ່ນ້ອງ. ຄຸນແມ່ມາແຕ່ໃສ? ສະບາຍດີພີ່ນ້ອງ. ຈະມາຫາບ່ອນໆ ເອົາບ່ອນໆ ເມື່ອຍ. ເອົ້າ ສະບາຍດີພໍ່ແມ່ພີ່ນ້ອງ. ເອົ້າ ໂທລະສັບ ດີໃຈຢູ່ບໍ່? ໂອ້ຍ ຄືແຖມຫຍັງອັນນີ້? ເອົາໄປເບິ່ງອັນນີ້ ແຖມຈອກສອງໜ່ວຍ ຈອກກິນກາເຟ. ວ້າວ ຄືບໍ່ໄດ້ແຖມ ແຖມຫຍັງ? ເບິ່ງດີໆ ມັນຊິຕົກ. ຮະ? ເອົາ ມຶງຄືບໍ່ໄດ້ແຖມຫຍັງ? ແຖມບໍ່ເຫັນວ່າກະເປົາເກຮະ? ນີ້ ອູ້ ເຄສຍາກເວີຍ. ເຄສຫັ້ນສາວຊື້ໃຫ້ ເຕີມໃສ່ 5-6 ແສນ 2 ລ້ານ 2,169,000 ຄ່າໂທລະສັບ. ອັນນີ້ຫູຟັງ ອັນນີ້ຂາຕັ້ງກ້ອງ ເວລາເບິ່ງຫັ້ນ ເບິ່ງ ຕູດມາຈັ່ງຊີ້ ຕູດມາຈັ່ງຊີ້ ແກະອັນນີ້ອອກກ່ອນ. ບໍ່ ມັນອັນແກະແລ້ວຕູດອອກກ່ອນຈັ່ງຊີ້ ຕູດອອກມາ. ເອີ ໄດ້ໂທລະສັບ. ອັນເຄສໃສ່ໃບອັນນັ້ນ ມັນເອົາອອກກ່ອນ ເອົາອອກເປັນອັນນັ້ນ ຖົງຫັ້ນ ເອີ ເປັນກັບຫັ້ນ ເອີ ເອົາອອກ. ໂອ້ໂຫ ງຽບ ຊ້ຳໂທລະສັບລາຄາງົບລ້ານປາຍຫັ້ນເດ້ ຈັກງາມຈັກຫຍັງ. ງາມຢູ່ດາ. ໂອ້ ປິ່ນໜ້າມາເບິ່ງ ງາມຢູ່ບໍ່? ມັກຢູ່ບໍ່? ແຕ່ວ່າກ້ອງຊິບໍ່ງາມຄືໄອໂຟນ. ໄດ້ຍັງເຄິ່ງໜຶ່ງ ຈະເຂົ້າຕິກຕອກນີ້ເນາະ. ເຂົ້າເບິ່ງຊື່ໆ ອອກກ່ອນ. ໂອ້ ລະໜ້າໃຫຍ່ເດ້ ພາວີພັດເດ້ ເຂົາແຖມພາວີນຳພີ່ນ້ອງ. ພໍໄດ້ພາວີພັດເວີຍ. ໂອ້ ສາຍສາກຍາວເດ້ ພາວີກໍໄດ້ ສາຍສາກ ແລ້ວກະອັນນີ້ກັນແຕກ ກັນແຕກເຂົາແຖມ ກັນແຕກໃສ່ ໃບຢັ້ງຢືນ ໃສ່ເອງ. ກັນແຕກເຂົາກະຕິດ ກັນແຕກ 60,000 ອັນນີ້ກະ 60 ອັນນີ້ເຄສໃສ່ເຂົາແຖມ. ໃສ່ຖືກທາງຢູ່ບໍ່ເດ້? ປິ່ນໜ້າມາເບິ່ງຫາ ມັກຢູ່ບໍ່? ຈະໃສ່ຊິມລະເກົ່າບໍ່? ຮະ? ໃສ່ແລ້ວຊິມກະ 150,000 ເພິ່ນໃສ່ໃຫ້ ຍັງແຕ່ເຕີມເນັດ ບໍ່ໄດ້ເຕີມ ບໍ່ມີເງິນ. ເອີ ຜູ້ໄປຊື້ບັດມາເດ້. ມັກຢູ່ບໍ່ແຫຼະ? ເບິ່ງກ້ອງເບິ່ງຫາ ກ້ອງຈັກງາມຈັກຫຍັງເລີຍ ກໍສ່ຳກ້ອງຫັ້ນແຫຼະ ສ່ຳລາຄາມັນຫັ້ນແຫຼະເຮີ້ຍ. ໄປຊື້ຢູ່ຮ້ານກັບໝູ່ເນາະ ໜຸ່ມໝູ່ພາໄປ ສາວສິນພາໄປ. ພໍດີມາຮອດບ້ານກໍເອົາມາໃຫ້ເພິ່ນເລີຍ. ຂອງແຖມເຂົາກໍຫຼາຍເນາະ ຮັບປະກັນ 1 ປີພຸ້ນໃດ໋ ຖ້າຈໍແຕກ ໜ້າຈໍກັນແຕກແຕກກໍເອົາໄປຕິດນຳເຂົາໄດ້ ຕິດຟຣີອີກ. ໂອ້ຍ ກາແຟ. ຂ້ອຍເຕີມເງິນໃສ່ໃຫ້ເຈົ້າ 5,000 ພຸ້ນເດີ ເອີ 500,000 ພຸ້ນເດີ. ບໍ່ໄດ້ພໍລະຫາຂອງເຈົ້າຫາ 2 ລ້ານພຸ້ນ ໂທລະສັບ 2,100,000 ພຸ້ນ. ໂທລະສັບກໍໄປຊື້ໃຫ້ແຫຼະ ໃສ່ຍາກນີ້. ຖູເຮືອນນີ້ເດ້ ເວັດນີ້ ໂອ້ ຖູເຮືອນລ້າງຈອກ ຮູ້ວ່າຊິໄດ້ໂທລະສັບໃໝ່ບໍ່ຈັກ ກິນຖູເຮືອນ. ລຸກແຕ່ບໍ່ນອນ ແຕ່ເຊົ້າບໍ່ເຮັດຫຍັງ. ບໍ່ແມ່ນເສຍໄປຫຼິ້ນໂທຫັ້ນໂທນີ້ເດີ ຢ່າເຮັດຕົວນັ້ນເຂັດຫາ. ວ່າຜູ້ແພ້ບໍ່ໄດ້ອີກໃດ ໄປຫາ ຍັງນ້ອຍຢູ່ ຢ່າຟ້າວມີຄວາມຮັກຫັ້ນ. ໄປຄືຜູ້ໃຫຍ່ບໍ່ ປິ່ນໜ້າມາເບິ່ງ ຖືໂທລະສັບປິ່ນໜ້າເບິ່ງຊິ. ເອີ ເອີ ໄດ້ແລ້ວ. ຕິດຫຍັງ ມັນຕິດລະເດ. ຕິດແລ້ວບໍ່? ນີ້ເດ້ເນາະພີ່ນ້ອງ ສາວຕິບໄປປາກເຊມາກໍໄປຊື້ໂທລະສັບນີ້ເດ້ເນາະ. ອັນນີ້ເຄສຊື້ຕ່າງຫາກໃຫ້ 60,000 ພຸ້ນ. ອັນນີ້ຂາຕັ້ງກ້ອງ ເອົາອອກເບິ່ງຫັ້ນ. ເຂົາເຈົ້າກໍແຖມຫຼາຍຢ່າງຢູ່ເນາະພີ່ນ້ອງ. ງົບປະມານ ທຳອິດວ່າຊິເອົາລຸ້ນໂອບໂປ ລຸ້ນໂອບໂປຫັ້ນລາຄາປະມານ 5,000 ພຸ້ນເດ້ພີ່ນ້ອງ ແຕ່ວ່າເງິນເຮົາບໍ່ພໍ ກໍເລີຍມີແຕ່ ໂອບໂປ ໂອບໂປອອກໃໝ່ຫັ້ນ 700,000 ເອີ 7 ດ້ານ ງາມໆ. ນີ້ເດ້ ຂາກ້ອງເນາະ ຕົວນີ້ ກ້ອງກໍງາມເປັນງາມ. ຕັ້ງມັນກໍດີກວ່າງາມກໍໄດ້ ຕັ້ງນຳຕັ້ງ ເປັນເດັກ ຂີ່ລົດໄປຊື້ໂທລະສັບມາໃຫ້ນ້ອງແກ້ວພີ່ນ້ອງ ເພິ່ນບໍ່ມີໂທລະສັບໃຊ້ ໃຊ້ໂທລະສັບຕົວເກົ່າເປັນຈັ່ງໃດ ໜ້າຈໍແຕກ ໃຊ້ໂທລະສັບເກົ່າອີ່ພໍ່ ບໍ່ໄດ້ຊື້ຈັກເທື່ອເນາະ ເພິ່ນຢາກໄດ້ແຕ່ເຫິງແຫຼະ ແຕ່ວ່າບໍ່ມີໂທລະສັບໃຊ້ ກໍເລີຍບໍ່ທັນຢາກໃຫ້ໃຊ້ຫຼາຍ. ອັນນີ້ເຮັດຕົກແຕກຕອນເກືອເຂົ້າມາ ໃສ່ຖົງ ໃສ່ກົບລົງ ມັນກະຈ້ອນ. ນັ້ນແຫຼະ ໃຊ້ໂທລະສັບຫັ້ນໃຊ້ມັນເປັນ ບໍ່ແມ່ນຖືຕິດໂຕເລີຍ. ແຕ່ວ່າຖືຈ້ອງໃສ່ກັບໜ້າເລີຍ ບໍ່ປົງຈັກດີ ເຮັດຫຍັງ ຈອກເປັນຕາຮັກເນາະ ເຂົາເຈົ້າແຖມຈອກເສີຍ ກິນກາເຟ. ຂ້ອຍມັກກິນເຂົ້າແຫຼະ ຂ້ອຍກິນເຂົ້າ ເວລາກິນເຂົ້າຂ້ອຍມັກເບິ່ງໜັງ ມີຂາຕັ້ງເລີຍ ມັນຈຳເປັນຕ້ອງເອົາຕູ້ອັນນັ້ນອີ່ແມ່ມາຕັ້ງເລີຍ. ປະພີ່ນ້ອງ ຄລິບນີ້ສາວຕີບຊິໄດ້ຂໍຈົບແລ້ວເດີ ຝາກພີ່ນ້ອງເປັນກຳລັງໃຈເບິ່ງຄລິບເບິ່ງໂຄສະນາໃຫ້ເຮົາແດ່ເດີພີ່ນ້ອງ. ເປັນຈັ່ງໃດ ດີໃຈຢູ່ບໍ່? ຂອບໃຈຂ້ອຍແດ່ຕິ. ຂອບໃຈເດີ. ຄັນຂ້ອຍບໍ່ອອກຊ່ອຍແຕ່ກໍບໍ່ໄດ້ເດີ ເງິນຈະໄປເກັບກາເຟເຄິ່ງ ບໍ່ເຄິ່ງ. ບາຍພີ່ນ້ອງ ພົບກັນຄລິບໜ້າເດີ ບາຍບາຍ.